ກວດພົບສານຟໍມາລີນກັບສານບໍແລັກໃນໝາກແອັບເປິ້ນ ແລະ ໝາກກ້ຽງຢູ່ຕະຫຼາດເມືອງແອດ. ວັນທີ 13 ມີນາ 2025 ທີມງານກວດກາອາຫານ ແລະ ຢາເມືອງແອດ ແຂວງຫົວພັນ ນຳໂດຍທ່ານ ດຣ. ບຸນທ່ຽງ ແກ້ວມີໄຊ ອຳນວຍການໂຮງໝໍເມືອງແອດ ພ້ອມດ້ວຍພາກສ່ວນກ່ຽວຂ້ອງ, ຫ້ອງການການຄ້າ, ຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໄດ້ລົງເຄື່ອນໄຫວກວດກາວັດແທກສານຟໍມາລີນ ແລະ ສານບໍແລັກທີ່ເຈືອປົນຢູ່ກັບພືດຜັກ, ໝາກໄມ້ ແລະ ອາຫານສຳເລັດຮູບຈຳນວນໜຶ່ງ. ເຊິ່ງການກວດກາຄັ້ງນີ້ ມີອາຫານແຊ່ແຂງປະເພດຮອດດອກ, ລູກຊີ້ນ, ຕີນໄກ່, ພືດຜັກ ແລະ ໝາກໄມ້ປະເພດໝາກແອັບເປິ້ນ, ໝາກກ້ຽງ, ໝາກສາລີ, ຜັກຫອມບົ່ວ, ຫອມແປ້ນ ທີ່ນຳເຂົ້າຈາກຕ່າງປະເທດ. ຜົນການກວດກາພົບວ່າ ໝາກແອັບເປິ້ນ ແລະ ໝາກກ້ຽງ ມີສານດັ່ງກ່າວເຈືອປົນຫຼາຍກວ່າໝູ່. ດັ່ງນັ້ນ, ເພື່ອຄວາມປອດໄພຂອງຜູ້ບໍລິໂພກ, ທີມງານຍັງຈະສືບຕໍ່ກວດກາພືດຜັກໝາກໄມ້ອື່ນໆຕື່ມອີກ.